ຊີທາງໃດຕິດຕໍ່ວ່າ ເຮັດກະຕູບໃຫ້ແມ່ຕູ້ແດ່ເດີ ວ່າເຮັດທີ່ອັນເຮືອນໃຫ້ແມ່ຕູ້ແດ່ ກະບໍ່ມີທາງໃດເຂົ້າມາເລີຍແມ່ຕູ້ເອີຍ. ມີແຕ່ໄປກາຍມາກາຍ. ເຮົາກະເບິ່ງຢູ່ແບບນີ້ແຫຼະພີ່ນ້ອງເອີຍ. ອັນນີ້ກະແລ້ວແຕ່ຈັ່ງໃດພີ່ນ້ອງເນາະ. ເປັນບຸນວາສະໜາເພິ່ນເນາະ. ໂດຍ ເພິ່ນຍັງນ້ອຍຍັງໜຸ່ມກໍມີຜູ້ຊ່ວຍເພິ່ນ. ໂດຍ. ແມ່ຕູ້ນີ້ກໍໃຫຍ່ແລ້ວກໍເຖົ້າແລ້ວ ກໍຍັງບໍ່ມີ ກໍບໍ່ໄດ້ວ່າແນວໃດດອກ. ໂດຍ. ກໍວາສະໜາເຮົາ ຢູ່ໄປເນາະ. ຢູ່ໄປ. ຢູ່ໄປ ທຳບຸນໄປ ແມ່ຕູ້ເອີຍ. ທຳບຸນໄປ. ລົງຕັກບາດຢາດນ້ຳ. ໃຜໃຫ້ກິນແລ້ວກໍຂອບໃຈຜູ້ນັ້ນ. ໂດຍ. ໂອ້ຍ ຊ່ວຍຜູ້ນັ້ນຊ່ວຍຜູ້ນີ້ ບຸນເຂົາ. ໂດຍ. ເອົາ ມາທຸກຄົນມາ ຈັ່ງໃດກໍໄດ້ເນາະ ມາພໍ້ກັບທາງນ້ອງໄຊຫຼ້າອີກຄືເກົ່າພີ່ນ້ອງເອີຍ. ຕອນນີ້ກໍຢູ່ທີ່ບ້ານນ້ອງຫຼ້າເອງເນາະພີ່ນ້ອງເນາະ. ເອົາ ຈັ່ງໃດກໍໄດ້ ກໍທັກທາຍສະບາຍດີແມ່ໆ ເອັຟຊີ ເບິດສູ່ຜູ້ສູ່ຄົນພີ່ນ້ອງເອີຍເນາະ. ກະຕູບພີ່ນ້ອງເອີຍ ທີ່ນ້ອງຫຼ້າປິ່ນກ້ອງໃສ່ເມື່ອກີ້ນີ້ເນາະ ກໍຄືມີຄົນອາໄສຢູ່ເດີພີ່ນ້ອງເອີຍເນາະ. ເປັນກະຕູບຂອງທາງເນາະພີ່ນ້ອງເນາະ. ຄົນໃນບ້ານນ້ອງຫຼ້ານີ້ລະພີ່ນ້ອງເອີຍ ເປັນທາງແມ່ຕູ້ເນາະ ທາງແມ່ຕູ້ສໍພີ່ນ້ອງເອີຍ. ທາງແມ່ຕູ້ສໍອາໄສຢູ່ກັບຫຼານເນາະພີ່ນ້ອງເນາະ. ລ້ຽງຫຼານພີ່ນ້ອງເອີຍ. ເອົາ ມື້ນີ້ກະນ້ອງຫຼ້າກະບໍ່ມີຫຍັງພີ່ນ້ອງເອີຍ ໄປກາຍມາກາຍເລີຍ ແວ່ມາເນາະ ແວ່ມາອັນ ຫຼິ້ນນຳເພິ່ນກ່ອນຈັກໜ້ອຍໜຶ່ງພີ່ນ້ອງເອີຍ. ຈັກວ່າເພິ່ນຢູ່ກັບໃຜຕອນນີ້ເນາະ ຢູ່ກັບຫຼານບໍ່ ຫຼານເພິ່ນຢູ່ບໍ່ພີ່ນ້ອງເອີຍ. ຄືຊິມ້ອຍຊິມີແທ້ອັນນີ້ ກະກັບມາເບິ່ງເທື່ອພີ່ນ້ອງເນາະ. ໂອ້ຍ ຄືຕ້ອນຮັບດີແທ້ນີ້ເນາະ. ຕ້ອນຮັບ. ໂອ້. ພີ່ນ້ອງເອີຍ ໂອ້ໂຕ ກັບມາເບິ່ງອີກເທື່ອພີ່ນ້ອງເອີຍ. ມາຫາເບິ່ງແມ່ຕູ້. ຂຶ້ນມານັ່ງຢູ່ຕຽງນີ້ກໍໄດ້ແມ່ຕູ້. ນີ້ໂຕ່ງນ້ຳ. ແມ່ນຫຍັງອັນນີ້? ເອົາໂຕ່ງນ້ຳ ມັນຮົ່ວ ບໍ່ມີບ່ອນນອນແຫຼະ. ເອົາອັນນີ້ມາໂຕ່ງ ເຮັດໃນຫ້ອງຫຼິ້ນ ແລ້ວມັນຮົ່ວ ບໍ່ເປັນຕາຢູ່. ມັນຮົ່ວ. ມັນຮົ່ວແລ້ວກະ ແລ້ວຜູກເຊືອກເອົາ. ໂຕ່ງໃຫ້ມັນໄຫຼອອກມາພີ້. ໂຕ່ງໃຫ້ມັນໄຫຼມາພີ້ ນີ້ເອົາໃນໂຕ່ງ. ເອົາ ຈັ່ງໃດພໍ່? ເພິ່ນ ຮະ? ຮະ? ເອົາລົດໄປຊື້ເຫຼັກສີ. ເຮັດງານ ອັນເຮັດຢູ່ວັດຫັ້ນເນາະ. ບໍ່ ເຮັດໃນນີ້ເຮືອນນັ້ນ ນ້າບ່າວໄວເພັດນີ້ເນາະ. ໂອ້. ສະບາຍດີທາງພໍ່. ໄວເພັດ. ແມ່ນ. ແຕ່ວ່າເຮັດຢູ່ວັດເພິ່ນດອກ. ສະບາຍດີແມ່ຕູ້ເນາະ. ສະບາຍດີ. ຢູ່ກັບໃຜແມ່ຕູ້ມື້ນີ້? ຕະກີ້ກໍຢູ່ກັບຫຼານ ດຽວນີ້ແຫຼະ ຫຼານກໍຈັກໄປທາງໃດແຫຼະ. ແລ້ວກໍຢູ່ຄົນດຽວ ຫຼານກໍບໍ່ຢູ່ເລີຍ. ລົງມືກ່ອນກໍໄດ້ແມ່ຕູ້. ຢູ່ຜູ້ດຽວ ທາງອັນຫຼານເພິ່ນໄປທາງໃດຊະ? ມັນບໍ່ຮູ້ທາງເພິ່ນໄປ. ເພິ່ນໄປທາງໃດກໍບໍ່ໄດ້ບອກ. ຈັ່ງວ່າຢາກໄປຊອກເບິ່ງເພິ່ນ ເພິ່ນຢູ່ໃສ. ຢ່າດອກ ຈັກທາງເພິ່ນໄປ. ບໍ່ເປັນຫຍັງ ຫາກແຕ່ລະຄືນເພິ່ນມານອນຢູ່ນີ້ ແຕ່ວ່າເພິ່ນນອນຢູ່ນີ້ບໍ່ ນ້ອງເດືອນ? ລາງມື້ເພິ່ນກໍມາ ລາງມື້ເພິ່ນກໍບໍ່ໄດ້ມາ. ເອົາ ແລ້ວເພິ່ນຢູ່ໃສຊະ? ຖາມເຂົາວ່າເຫັນຢູ່ ຂີ່ລົດໄປຢູ່. ໄປນອນນຳແມ່ເພິ່ນບໍ່ເນາະ? ຈັ່ງວ່າໄປຫາແມ່. ຢ້ານເຂົາຫາແມ່ຢູ່ບ້ານໃຫຍ່. ໂອ້. ຫາກຖາມແມ່ວ່າເຫັນຢູ່ ແຕ່ມາຫາຍ່ານີ້ບໍ່ມາ. ແລ້ວເພິ່ນຢາກໜີຈາກຍ່າບໍ່ ແນວໃດກໍຍັງບໍ່ຮູ້. ເຮົາໄປກໍບໍ່ບອກຍ່າ ຍ່າກໍບໍ່ຮູ້ຈັກວ່າໄປທາງໃດ. ນະ. ແລ້ວທາງແມ່ຕູ້ຢູ່ກັບໃຜຊະ? ອັນອາໄສຢູ່ຜູ້ດຽວນີ້ແຫຼະເນາະ ນອນ ບັກນ້ອຍໆຫັ້ນມານອນເປັນເພື່ອນບັກເດືອນຫັ້ນ. ໝໍເດືອນບໍ່? ຍາມບໍ່ກ້ານອນຜູ້ດຽວ ຢ້ານຝັນຢ້ານຫຍັງຫັ້ນແຫຼະ ຢູ່ຜູ້ດຽວ. ແລ້ວເອົາບັກອັນນັ້ນມານອນເປັນໝູ່. ບັກນ້ອຍໆຫັ້ນ. ນ້ອງເດືອນເນາະ ນ້ອຍໆເນາະ. ນ້ອງເດືອນ. ໝໍດາວເດ້ຊະ ໝໍດາວ. ໝໍດາວຢູ່ນຳແມ່ ແຕ່ວ່າມັນບໍ່ມາ ແບບວ່າຍາມບໍ່ມີເຂົ້າກິນ ແລ້ວເຂົາກໍປົບພຸ້ນປົບພີ້ ຄັນທາງພຸ້ນໄດ້ກິນ ມື້ປົບພຸ້ນ ຫຼານກໍຢູ່ເປັນຄົບທີ. ອັນເຂົາຢາກເຂົາບັດປົບໄປ. ອັນຍາໄດ້ກິນບັດເຂົາມາ. ເດັກນ້ອຍບໍ່ມີບ່ອນກິນ ເດັກນ້ອຍອຶດ ເດັກນ້ອຍຫິວ ກິນບໍ່ມີ. ແມ່ນຫັ້ນແຫຼະເນາະ ກິນເຊວຕັງເຂົາ. ໂດຍ. ກິນເຂົ້າແຕ່ພຸ້ນແຫຼະ ແຕ່ລູກຊ່ວຍພວກກະ. ແລ້ວເດີ ເຂົ້າຕັ້ງແຕ່ເຮົາໃຫ້ໃນຕອນນັ້ນເບິດແລ້ວບໍ່? ຍອມ ເບິດແລ້ວບໍ່? ຍອມ. ຍັງຢູ່ບໍ່ແມ່ຕູ້? ໝົດເດ້. ໝົດແລ້ວ ລູກ ໝົດ. ເບິດແລ້ວ. ໝົດແລ້ວ. ບັດຫຸງບັດໜຶ່ງ ຂະໜາດວ່ານ້ອຍຄົນ ຄັນຫຼາຍຄົນແຮ່ງໝົດແຕ່ຫຶງ. ອັນນີ້ຜູ້ເປັນສາວກໍບໍ່ຢູ່ແລ້ວ ມັນບໍ່ຢູ່. ອັນເດ້ມາແລ້ວ. ຜູ້ນີ້ ທາງ ຜູ້ນີ້ແຫຼະ ໝໍເດືອນ. ດາວເດ້. ໝໍດາວບໍ່? ໝໍດາວເດ້. ສະບາຍດີນ້ອງດາວ. ສະບາຍດີ. ໄປທາງໃດ? ມາແຕ່ຫຼິ້ນ. ມາແຕ່ຫຼິ້ນ. ໂດຍ. ເອົາຂຶ້ນມານັ່ງນຳແມ່ຕູ້ກ່ອນ. ມາ ຂຶ້ນມາ. ເປັນຫຍັງແມ່ຈະບໍ່ອອກມາ? ເຈົ້າລະອອກເລີຍ. ເຈົ້າລະອອກບໍ່? ມີແຕ່ຢາກຫຼົງຊື່ພີ່ນ້ອງເນາະ. ຜູ້ນີ້ແຫຼະ ຜູ້ນີ້ແຫຼະມາຢູ່ນຳແມ່. ຜູ້ນ້ອຍ ຜູ້ນີ້ບໍ່? ຜູ້ນ້ອຍມາເຂົ້າໂຮງຮຽນແລ້ວຢູ່ນຳຍ່າ. ປັນກັນຢູ່. ແມ່ກໍມັນບໍ່ມີ ຍ່າກໍມັນບໍ່ມີ ກໍເລີຍປັນກັນຢູ່. ໂດຍ. ທຸກຄົນຈັກເຂົາໄດ້ກິນ ແລ້ວເຂົາບໍ່ໄດ້ກິນມາຈັກຫັ້ນແຫຼະ. ຍ່າກໍນີ້ແຫຼະ ກໍເຂົ້າວັດເຂົ້າວາກິນ ຈົກເຂົ້າວັດເຂົ້າວາກິນ ກິນນຳຍາຄູ ຈົກເຂົ້າ. ດາວຜູ້ນີ້ເນາະ. ດາວຜູ້ນີ້. ທາງໝໍດາວນີ້ ໄດ້ໄປຫາແມ່ຢູ່ບໍ່? ໄປ. ທາງພຸ້ນເພິ່ນກໍແລ່ນໄປແລ່ນມາແລ້ວເນາະ. ເຂົ້າຢູ່ພີ້ເບິດແລ້ວເນາະແມ່ຕູ້? ໝົດແລ້ວ. ໝົດແລ້ວ. ເຫັນທາງແມ່ຕູ້ເພິ່ນກໍ ເຮົາມາຫາເຈົ້າສອງມື້ແລ້ວ ບໍ່ເຫັນເຈົ້າ. ຕອນ ບໍ່ເຫັນ ເມື່ອວານນີ້ກໍມາບໍ່ເຫັນ. ໄປບໍ່ຢູ່ ໄປບ້ານໃຫຍ່ວານນີ້. ໄປຊ່ວຍຢູ່. ມື້ຊືນນີ້ເດ້ຊະ? ມື້ຊືນຫັ້ນໄປຊ່ອນລູກຮວກ. ອໍ ຊ່ອນລູກຮວກ ຫັກຮວກ. ໄປຊ່ອນລູກຮວກ. ຊ່ອນລູກຮວກຫັກບໍ່ໄດ້. ບໍ່ໄດ້. ກໍເລີຍມາໄດ້ມາອຶໝາກໜຶ່ງ. ເຂົາໃຫ້ມາອຶໝາກໜຶ່ງ. ມາໜຶ່ງກິນ ບໍ່ຮວກບໍ່ໄດ້. ແລ້ວມື້ເຊົ້ານີ້ໄດ້ຫຍັງກິນມື້ເຊົ້ານີ້? ຍັງ ຍັງບໍ່ທັນໄດ້ມີຮອດເຂົ້າ. ເພາະວ່າຊິຂໍເຂົ້າບາດນຳຢູ່ຄູ. ເຮົາບໍ່ທັນ ເພິ່ນຫາກແມ່ອອກ ຫາກກໍຂຶ້ນມາແຕ່ວັດ ແລ້ວກໍບໍ່ກ້າຂໍນຳເພິ່ນ. ຄັນຊ່ວຍໆຈັກໜ້ອຍພຸ້ນແຫຼະ ຈັ່ງຂໍນຳເພິ່ນ. ອໍ ບໍ່ໄດ້ໜຶ່ງຮອດເຂົ້າເຊົ້ານີ້ ມັນບໍ່ມີເຂົ້າສານໜຶ່ງ. ເຫັນທາງແມ່ຕູ້ເພິ່ນກໍຫາກໍລົງແຕ່ຕັກບາດພີ່ນ້ອງ. ແມ່ນ ມື້ເຊົ້ານີ້ເພິ່ນກໍລົງຕັກບາດເດ້. ທາງນ້ອງດາວ ພີ່ນ້ອງເອີຍ ບໍ່ໄດ້ໄປສອນອັນຫາຢູ່ຫາກິນນຳແມ່ຕູ້ບໍ່? ບໍ່ດາວ ບໍ່ໄດ້ໄປ. ເດືອນເດ້ຊະ? ທັງເດືອນກໍບໍ່ໄດ້ໄປ ເພິ່ນເຂົ້າໂຮງຮຽນ. ເພິ່ນເຂົ້າໂຮງຮຽນເນາະ. ເພິ່ນ ຜູ້ນີ້ລະອອກແລ້ວ ຜູ້ນີ້ ຫຼືວ່າຍັງ? ອອກແລ້ວ ເພິ່ນຮອດ ອັນ ປ.5 ແລ້ວ. ຈົບ ປ.5 ແລ້ວ ບໍ່ມີລົດໄປຫັ້ນເດ້. ແລ້ວຢູ່ເນາະ ແລ້ວກໍຢູ່ ບໍ່ມີລົດຖີບຂີ່ໄປບ້ານເດື່ອ. ແລ້ວກໍຢູ່ ອອກເລີຍ. ໂດຍ. ບໍ່ມີ ທາງນ້ອງເດືອນເພິ່ນກໍໄປໂຮງຮຽນຕອນນີ້ເນາະ. ໄປໂຮງຮຽນ ເພິ່ນຮຽນຢູ່ຫ້ອງ ປໍໃດລະ? ຫ້ອງ ປ.3 ບໍ່? ປ.3 ປ.3 ປ.4 ປີນີ້ແຫຼະ. ປ.4 ນີ້ ປ.4 ຕອນ ປ.3 ນ້ອງເດືອນກໍໄດ້. ຕອນນີ້ກໍຍັງທາງແມ່ຕູ້ເພິ່ນກໍຂາດແຄນເລື່ອງເຂົ້າເນາະແມ່ຕູ້ເນາະ. ຂາດແຄນເລື່ອງ ເລື່ອງເຂົ້າ ພີ່ນ້ອງເອີຍ. ແລ້ວກໍບ່ອນຢູ່ບ່ອນເຊົານີ້ແຫຼະເນາະ. ໂອ້ຍ ບ່ອນຢູ່ບ່ອນເຊົານີ້ແຫຼະ. ເທົ່າທີ່ເຫັນແຫຼະ FC ເນາະ. ນ້ອງຫຼ້າກໍເບິດຄຳຊິເວົ້າ ເບິດຄຳຊິບັນຍາຍເລີຍ. ເບິ່ງລາງອັນໂຕງນ້ຳມັນຮົ່ວເພິ່ນວ່າ ມີແຕ່ອັນຕິດ ອັນນີ້ກໍໄດ້ ມັນຮົ່ວມັນຫຍັງ ແລ້ວກໍເອົາໂຕງອີກຊັ້ນໜຶ່ງ ໃຫ້ນ້ຳໄຫຼພໍບໍ່ປຽກບ່ອນຢູ່ເນາະ. ບໍ່ໄດ້ປຽກ ພໍໄດ້ມີບ່ອນນັ່ງ. ໃຫ້ມັນດີຫຼືກໍບໍ່ດີ ນ້ຳມັນນີ້ແຫຼະປຽກໝົດ. ນັ່ງບໍ່ໄດ້ ມີແຕ່ຢູ່ນີ້ນັ່ງໄດ້ ຂອງໂຕງ ຄັນຢູ່ໃນກະມັນບໍ່ໄດ້ ມັນໂຫຈັກເລີຍ ມັນໂຫ. ໂດຍ ແລ້ວທາງອັນພໍ່ນ້ອງ ອັນນີ້ເດ້ຊະ ພໍ່ນ້ອງ ເພິ່ນກໍຢູ່ ດາວເດ້ຊະ ເພິ່ນບໍ່ໄດ້ມາວຸ່ນວາຍບໍ່? ບໍ່ ແຕ່ຄັນເພິ່ນຢາກເພິ່ນກໍມາກິນ. ມາຄັນມີແນວກິນເພິ່ນກໍກິນ ບໍ່ມີແນວກິນເພິ່ນກໍໄປຫັ້ນ ນອນຢູ່ໃນອູ່ໂດນຢູ່. ຜູ້ປ້າກໍໝົດປັນຍາ ບໍ່ຈັກແນວເລີຍ ລ້ຽງຫຼານມາກົບ. ຫຼານມັນຍັງ ຫຼານບໍ່ ໂອ້ ເນາະ ແຮງນຳມືລົງແລ້ວ. ເຈົ້າກໍນັບມື້ເຖົ້າແລ້ວ ທາງແມ່ຕູ້ ຕາກໍບໍ່ຢາກໄດ້ເຫັນຮຸ່ງແລ້ວ. ທາງຫຼານທັງສອງຄົນກໍ ເພິ່ນກໍຄືວ່າໄປຕາມພາສາເດັກນ້ອຍພີ່ນ້ອງ. ຕາມພາສາ ມີກິນບ່ອນໃດລະໄປບ່ອນນັ້ນ. ແມ່ນ ເນາະ. ຄັນມີກິນຢູ່ນີ້ກໍຄືຊິຢູ່ນຳແມ່ຕູ້. ຫັ້ນນະ ຄັນມີກິນກໍຊິຢູ່. ອັນນີ້ມັນແມ່ຕູ້ບໍ່ມີກິນ ຫາຫຍັງກໍບໍ່ມີ ຫາເຮັດຫາແປ້ງນົວບໍ່ມີ ບໍ່ມີເງິນຊື້ແປ້ງນົວ. ກໍເລີຍໄປ ເດັກນ້ອຍຢາກ ມີກິນລະເຂົາໄປປະກົມເຂົາ. ຕາມພາສາຄືຕົວເອງບໍ່ເຖົ້າ ບັດໄປຫາຂໍກິນເຮືອນຫຼານໃສ່ປາກນີ້. ໂດຍ. ປັ້ນໜຶ່ງກໍກິນອີ່ມແລ້ວກໍແລ້ວ ບັດຫຼານບໍ່ມີກິນ ເຂົາຢາກເຂົາກໍໄປບັດນີ້. ທາງນ້ອງເດືອນ ນ້ອງເດືອນນ້ອງດາວ ແຕ່ລະມື້ກິນຢູ່ໃສຊະ? ກິນຢູ່ເຮືອນແມ່. ເອີ ເມືອຫາແມ່. ບັດແມ່ຊະ ເພິ່ນເອົາເຂົ້ານ້ຳມາໃສ່ກິນ? ເພິ່ນໄປດຳນາ ແລ້ວເຂົາເອົາເຂົ້າສານໃຫ້. ເພິ່ນຫາໜໍ່ໄມ້ ຫາຂໍ ຍາມດຳນາແລ້ວຮັບຈ້າງດຳນາ. ຍາມນີ້ບໍ່ໄດ້ດຳນາກໍ ບໍ່ໄດ້ດຳ ແຕ່ວ່າຍາມນີ້ເນາະ. ກໍໄປຫາໜໍ່ໄມ້ແລ້ວຂໍນຳເຂົາ. ເອີ. ບໍ່ໄດ້ສູ່ລູກກິນ. ມັນກະໜຶ່ງນ້ອງດາວ ສອງນ້ອງນຸ່ນ ສາມອີເພັດຈະໜ້ອຍ ສາມຄົນແຫຼະ. ສີ່ທັງແມ່ຢູ່ພຸ້ນນະ. ສີ່ຄົນ. ເອີ ສີ່ແຫຼະ. ເອີ. ໜຶ່ງນ້ອງດາວນີ້ ສອງນ້ອງນຸ່ນນີ້ ນ້ອງຜູ້ນີ້ ນ້ອງເດືອນຫັ້ນ ແມ່ຍິງຫັ້ນ ສາມຜູ້ນັ້ນລະ ສີ່ຜູ້ນ້ອຍ. ແມ່ນຳເນາະ. ເອີ ນຳແມ່ຫັ້ນ ຫົກ. ລູກລາວມີຈັກຄົນນີ້? ລູກລາວຫັ້ນ ຢູ່ນຳລູກພໍ່ນີ້ຫັ້ນ ມີຫ້າຄົນ ຕາຍຜູ້ໜຶ່ງ ຍັງສີ່. ເອີ. ບັດນີ້ຢູ່ນຳແມ່ສອງ. ໂດຍ. ຢູ່ນຳສອງຫຍັງ ຫາແມ່ລະສອງເນາະ ຢູ່ສອງເຈົ້າເດ້ ສອງ ສາມບໍ່ ອີນົນ ໜຶ່ງເຈົ້າ ສອງອີນົນ ສາມບັກເດືອນ ສີ່ເຢັນ ຢູ່ນຳຂ້ອຍສອງ ຢູ່ນຳແມ່ສອງ. ລູກຜົວໃໝ່ເພິ່ນຜູ້ໜຶ່ງ ຢູ່ນຳແມ່ເປັນສາມ. ເອີ ສີ່ ທາງແມ່ ອັນແມ່ເພິ່ນນະເອົາຜົວໃໝ່ແລ້ວເນາະ ຕອນນີ້. ແມ່ນ ເອົາຜົວໃໝ່ ເພິ່ນກໍຢູ່ນຳຜົວໃໝ່ເພິ່ນ. ຜົວໃໝ່ເພິ່ນເຂົ້າຄຸກແລ້ວ ຢູ່ນຳຜົວໃໝ່ ຜົວໃໝ່ເຂົ້າຄຸກແຕ່ເຫິງແລ້ວ. ຄືວ່າເຂົ້າຄຸກ? ເຮັດແນວບໍ່ດີແລ້ວຫວາ ເພິ່ນຈຶ່ງເອົາເຂົ້າຄຸກ ແມ່ກໍບໍ່ຮູ້ນຳ. ເອີ. ຕະກີ້ເພິ່ນກໍຢູ່ນຳຜົວເພິ່ນຢູ່ທົ່ງໄຮ່ທົ່ງນາ ບັດນີ້ກໍຜົວເພິ່ນເຂົ້າຄຸກແລ້ວ ເພິ່ນກໍອອກໄປຢູ່ນຳປຸກຕູບນ້ອຍຢູ່ໃນເຮືອນ ກອງຕະລາງເຮືອນແມ່ເພິ່ນນັ້ນແຫຼະ ແມ່ເຖົ້າເພິ່ນນັ້ນແຫຼະ ກັບລ້ຽງລູກນ້ອຍເພິ່ນ ຜູ້ຜົວເຂົ້າຄຸກຫັ້ນແຫຼະ. ເອົາພໍ່ນີ້ກໍສອງຄົນນະ ນ້ອງດາວ ນ້ອງນຸ່ນ ມານຳແມ່ ຢູ່ນຳແມ່ ຢູ່ນຳແມ່ນີ້ ນ້ອງເດືອນກັບນ້ອງເດັ່ນ ແຕ່ນ້ອງເດັ່ນກໍໄປພາສາມັນລາວຫັ້ນແລ້ວ ເດັກນ້ອຍ ໄປທາງໃດ ໄປທາງໃດກໍບໍ່ໄດ້ບອກຍ່າ ຍ່າກໍອ້າວເລີຍ ທຸກນຳຫຼານ ທຸກອຶດເຂົ້າແລ້ວຍັງບໍ່ພໍ ມາທຸກຄຶດນຳຫຼານ ກໍຫຼານໄປບໍ່ລາມາບໍ່ຂອບເລີຍ ບໍ່ຈັກທາງໄປທາງມາ ມັນຫາກຄຶດເອງ. ບອກເພິ່ນແດ່ ນັ້ນ ນ້ອງດາວ ນ້ອງເດືອນກໍ ບອກເພິ່ນແດ່ເວລາໄປເດີນ້ອງດາວ. ໂດຍ. ບອກຍ່າເພິ່ນແດ່ ເພິ່ນບໍ່ຈັກທາງໄປທາງມາແລ້ວ ເອີ ໄດ້ວ່າລູກຫຼານປະຖິ້ມເພິ່ນ ເພິ່ນກໍເຖົ້າແລ້ວຫັ້ນນະ ເວລາໄປໃສກໍບອກເພິ່ນ ເອີ ເຮົາໄປນີ້ເດີ ເຖົ້າເອີຍ ຕູ້ເອີຍ ເອີ້ນບອກເພິ່ນແດ່ເດີ. ໂດຍ. ເວລາໄປກໍ ລາວກໍຢູ່ຕາມພາສາຜູ້ເຖົ້າຫັ້ນນະ. ຢູ່ງອມໆແງມໆ ຕາມພາສາຜູ້ເຖົ້າ. ອັນຢ້ານບາດເຈັບບາດເປັນກາງຄ່ຳກາງຄືນ ບໍ່ມີຫຼານຢູ່ນຳ. ຄັນມີຫຼານຢູ່ນຳໃຄແນ່. ເພາະວ່າເປັນຫັ້ນເປັນນີ້ ວ່າມີຜູ້ໄປນຳໄປບອກເນາະ ຄົນເຮືອນໃກ້ເຮືອນຄຽງເນາະ. ເຈັບທ້ອງເຈັບໄສ້ຈາກກາງຄ່ຳກາງຄືນຢູ່ຜູ້ດຽວ ເຈົ້າຊິຮ້ອງຫາໃຜ? ເຮືອນຄົນບໍ່ໄດ້ຢູ່ໃກ້ ໝູ່ກໍຢູ່ໄກ. ເຮືອນໃຜເຮືອນມັນ. ນັ້ນແຫຼະເນາະ. ຄືແມ່ນີ້ເພິ່ນມັກເຈັບເປັນເດ້ ມັກເຈັບທ້ອງບິດກາງຄືນດອກ. ເຈັບທ້ອງບິດ ແຕ່ຍັງນ້ອຍກໍໝໍນີ້ແຫຼະ ຢູ່ນຳແລ້ວຕົ້ມນ້ຳຮ້ອນໃຫ້. ຕົ້ມນ້ຳຮ້ອນໃຫ້ ມັນເປັນແບບບິດໆ ແລ້ວມັນກໍໄປບໍ່ໄດ້ແລ້ວເນາະ. ໂດຍ. ມັນກໍນັ່ງລໍປອງຢູ່. ປີນີ້ແຮງເຖົ້າແລ້ວ ເປັນຕະກີ້ ບໍ່ທັນໄດ້ເຖົ້າ ເປັນທ້ອງບິດແລ້ວໄປບໍ່ໄດ້ ແລ້ວດຽວນີ້ກໍຢ້ານແລ້ວ ຕົວເອງບັດເຖົ້າແລ້ວບັດນີ້ ມື້ນັ້ນແຫຼະເປັນເມື່ອຍ. ໂດຍ. ເປັນໄຂ້ ເປັນໄຂ້ແລ້ວກະ ເມື່ອຍ ເຂົາວ່າຕ້ອງຊົງຂຶ້ນ. ໂອ້ຍ ເມື່ອຍກໍເມື່ອຍແທ້ໆ ທ່ານໄປບໍ່ຢູ່ນຳ ຄິດຢູ່ ຄິດເລື່ອງໃດ. ທາງເອື້ອຍຜູ້ນີ້ເດ້ຊະ ເພິ່ນໄປທາງໃດ? ເອື້ອຍຜູ້ນີ້ກໍໄປຫຼິ້ນ ໄປຫຼິ້ນ. ໄປຫຼິ້ນແລ້ວເພິ່ນນະ. ເພິ່ນກໍບໍ່ຢູ່ເຮືອນດອກ ມີແຕ່ໄປກໍໄປ. ຂອງຜູ້ສາວເພິ່ນໄປກໍໄປແລ້ວ. ຜູ້ນັ້ນກໍຊິໃຫຍ່ເປັນສາວແລ້ວ ຜູ້ນັ້ນເນາະ. ໃຫຍ່ເປັນສາວແລ້ວ ໃຫ້ເຂົ້າກ້ອງ ໃຫ້ເພິ່ນສຳພາດໄປຫຍັງກໍບໍ່ຍອມເຂົ້າ. ແຕ່ທີ່ວ່າອາໄສຫຼານມາສຳພາດແລ້ວພໍໄດ້ຢູ່ນຳຫຼານ ຄັນວ່າເຊື່ອຫຼານໄດ້ເນາະ. ເພິ່ນຊ່ວຍເຫຼືອໄດ້ ພໍໄດ້ກິນເຂົ້າກິນນ້ຳນຳຫຼານ. ບັດນີ້ບໍ່ມີບ່ອນຂອງ ຫຼານກໍບໍ່ເຂົ້າກ້ອງ ໂຕທຸກໂຕຍາກກໍບໍ່ຍອມເຂົ້າກ້ອງ. ແຮງອາຍຕື່ມບໍ່? ແຮງອາຍຕື່ມ ເພິ່ນແຮງທຸກຕື່ມ. ເຮັດໄປເຮັດມາເລີຍ ເຂົ້າຊິກິນກໍບໍ່ມີ ເຂົ້າຫັ້ນ ເຂົ້າຊິກິນບໍ່ມີ ເຂົ້າຈັກທາງໄປ ເຂົ້າປົບ. ແມ່ນ. ບັດຜູ້ຍ່ານີ້ໄດ້ເຖົ້າແລ້ວ ປົບໄປທາງໃດບັດ ບໍ່ຈັກທາງໄປແລ້ວເນາະ ບໍ່ຈັກທາງໄປ. ກໍເລີຍຢູ່ງອມໆແງມໆ. ໝົດທາງໄປ ຄັນໄດ້ຂຶ້ນໄດ້ເຖົ້າແລ້ວ ບໍ່ຈັກທາງໄປ ຄັນໄປຮັບຈ້າງທຳງານກໍເຖົ້າແລ້ວ ໄປບໍ່ໄດ້ ມີແຕ່ໄປຫາຂໍກິນ. ເຮືອນໃດ ໂອ້ ເຂົາຊຸມກັນເນາະ ເກັ່ງໆ ນຳມາຍ່າງໄປ ເຂົາຮ້ອງກິນເດີນາຍ ລະກິນນຳເຂົາເທົ່ານັ້ນ. ຄູ່ມື້ ໄປຫາບໍ່ເປັນ ເຫັນບໍ່ມາຍາມໃດບໍ່ເຫັນຢູ່ເຮືອນ ເຮືອນກໍແບບນີ້ ຕູບນ້ອຍ ອັດເອົາໄວ້ແລ້ວກໍໄປແລ້ວ ໄປຫາ ໄປຫາພໍ ກິນໃສ່ປາກ ພໍໄດ້ກິນ ພໍໄດ້ກິນ. ກາງເວັນກໍໝູ່ແກງໜໍ່ໄມ້ເຂົາຮ້ອງກິນລະກິນ ອາຍບໍ່ເປັນເດ້ ໜຶ່ງມາໂຕເປັນບໍ່ມີລູກ ບໍ່ມີຜູ້ເບິ່ງຜູ້ແຍງ. ກໍໄປໃນນັ້ນແຫຼະ ໄປຮ້ອງກິນລະກິນ ຫຼານກໍເຂົາບໍ່ຢູ່ນຳແລ້ວ ໂຕແນວອຶດຫິວເນາະ. ເຂົາບໍ່ມີກິນ ເຂົາກໍໄປຊອກກິນຄືກັນ ບໍ່ໄດ້ກິນເຂົາກໍຢູ່ວ່າແຫຼະ ບໍ່ໄດ້ກິນເຂົາກໍໄປ. ເຂົາຍັງນ້ອຍຍັງໜຸ່ມ ໂຕໄປບໍ່ໄດ້ແລ້ວ ເຖົ້າແລ້ວ. ເຮືອນກະນູຫັກທັບຫົວເລີຍ ເຫັນນະ ເສົາກໍໄດ້ມືກຸດເລີຍ ປວກຂຶ້ນ ເສົາກໍປວກ ອັນກັດເບິດແລ້ວເນາະ. ໂອ້ຍ ຍັງແຕ່ມັນຊິລົງທັບພວກເຈົ້ານີ້ແຫຼະ. ພີ່ນ້ອງເອີຍເນາະ ທາງຫຼ້າກະແວ່ມາຫຼິ້ນນຳເພິ່ນ ພີ່ນ້ອງເອີຍ ກະບໍ່ໄດ້ມີຂອງຝາກຂອງຕ້ອນດອກເນາະ ກະອັນນີ້ກະຄາວຽກແດ່ແມ່ຕູ້ເອີຍ ເລີຍດົນໆເຂົ້າມາແວ່ເທື່ອ. ໂອ້ຍ ພໍດີຮັບງານຢູ່ທາງບ້ານນາເກັງ ຮັບງານໃຫ້ກັບທາງຜູ້ຫຼັກຜູ້ໃຫຍ່ເພິ່ນ. ຜູ້ໃຫຍ່ມອບວຽກ ວາງວຽກໃຫ້ໂລດ ເອົາຕັ້ງແຕ່ຍາມດຳນາພຸ້ນ ເຮົາກໍໄດ້ ຫາກະແລ້ວ ເລີຍເອົາວ່າຫາກະແລ້ວວຽກ ແລ້ວມາແວ່ຫຼິ້ນນຳແມ່ຕູ້ກ່ອນພີ່ນ້ອງ. ເອົາ ນີ້ແຫຼະພີ່ນ້ອງເອີຍ ເຮືອນຊານດ້ານແປ້ນກໍໄດ້ເນາະ ພີ່ນ້ອງເອີຍ ຄັນວ່າຢາກຖາມທາງແມ່ຕູ້ເນາະ ຄວາມຝັນຂອງແມ່ຕູ້ເດີ ສົມມຸດວ່າຈັ່ງໃດພີ່ນ້ອງເອີຍ ເອົາເປັນຄວາມຝັນຄວາມຄິດຂອງເຈົ້າເອງ ເຈົ້ານີ້ຢາກໄດ້ຫຍັງເປັນພິເສດບໍ່? ຢາກໄດ້ນ້ຳ. ຮະ? ຢາກໄດ້ນ້ຳ. ນ້ຳ. ນ້ຳ. ນ້ຳກັບ ນ້ຳກິນກັບເຮືອນຢູ່ນີ້ ມັນ ນ້ຳໃຊ້ບໍ່? ນ້ຳໃຊ້ ນ້ຳກິນ ນ້ຳກອກນີ້ນະ. ມັນບໍ່ມີນ້ຳໃນເຮືອນ. ຄັນຝົນຕົກ ເຊົ້າຕົກແລ້ວກໍໄປຕັກແລ້ວ ບັດນີ້ແມ່ໄປເຖົ້າເລີຍ ມັນໄກ ໄກ. ບໍ່ໄດ້ຂໍນຳຄົນໃກ້ແຖວນີ້ບໍ່ຊະ? ຂໍກະເພິ່ນໃຫ້ດອກ ດຳເທື່ອດຳໃດເພິ່ນໃຫ້ຢູ່ ຂໍຫຼາຍໂຕກໍບັດອາຍເພິ່ນ ບໍ່ກ້າແລ້ວເນາະ ບໍ່ກ້າ. ຄັນດຳເທື່ອດຳໃດເພິ່ນໃຫ້ຢູ່ ເຮືອນໃກ້ກໍໄດ້. ເຈົ້າໄປນຳມືເຖົ້ານັ້ນນີ້ ໄປຕັກນ້ຳກໍເມື່ອຍ ໄປຊຸກນ້ຳມາກໍເມື່ອຍ. ແມ່ເລີຍຢາກໄດ້ນ້ຳ ກໍຢາກໄດ້ເຮືອນຢູ່ ຄັບ ບ່ອນຢູ່ບ່ອນເຊົານັ້ນແຫຼະເນາະ. ບໍ່ຄັກບໍ່ແນ່ກໍຢ່າ ຢ້ານມັນ ອັນນີ້ເດ້ພີ່ນ້ອງເອີຍ ໄດ້ເປັນກະຕູບໄມ້ແກ່ນເດາະ ແກ່ນຄັກແນ່ເນາະ. ໂດຍ ໃສ່ຝາກະຈາດ ໂດຍ ໂດຍ ສັງກະສີໃໝ່ ເພາະມັນບໍ່ຮົ່ວເນາະແມ່ຕູ້ ພໍບໍ່ຮົ່ວ ໄດ້ກະຕູບພໍຢູ່ນີ້ກໍພໍດອກເນາະ. ອັນນີ້ມັນຊິທັບຫົວເລີຍເດ້ນີ້ ຈັກມື້ໃດແລ້ວມັນຊິລົງ. ໂດຍ ກໍບໍ່ແມ່ນວ່າຢາກໄດ້ຜະລຶກປຶກໜາວ່າໃຫຍ່ເຕວ່ານັ້ນດອກ. ໂດຍ ມັນໄດ້ພໍຊົນເນາະ ພໍຢູ່ພໍເຊົາ ບ່ອນຢູ່ບ່ອນມັນແໜ້ນໜາຫັ້ນແຫຼະເນາະ ໂຕມັນແໜ້ນໜາ ແມ່ນ ໂຕມັນນີ້ແຫຼະພີ່ນ້ອງເອີຍ ຢູ່ແລ້ວກໍບໍ່ປຽກບໍ່ຫຍັງຫັ້ນແຫຼະ ເວລາຝົນຕົກຟ້າລົມມາກໍເນາະ. ອັນນີ້ກໍຖືວ່າຍັງອັນນີ້ຢູ່ພີ່ນ້ອງເອີຍເນາະ ທາງນ້ອງຫຼ້າກໍ ຖ່າຍມາແທບທຸກປີພີ່ນ້ອງເອີຍ ຖ່າຍທາງແມ່ຕູ້ເພິ່ນ ແຕ່ກະຈັ່ງໃດເນາະພີ່ນ້ອງເນາະ ບໍ່ມີ FC ທາງໃດຕິດຕໍ່ວ່າ ເຮັດກະຕູບໃຫ້ແມ່ຕູ້ແດ່ເດີ ວ່າເຮັດທີ່ອັນເຮືອນໃຫ້ແມ່ຕູ້ແດ່ ກະບໍ່ມີທາງໃດເຂົ້າມາເລີຍແມ່ຕູ້ເອີຍ ມີແຕ່ໄປກາຍມາກາຍ. ເຮົາກະເບິ່ງຢູ່ແບບນີ້ແຫຼະພີ່ນ້ອງເອີຍ ອັນນີ້ກະແລ້ວແຕ່ ແມ່ ຈັ່ງໃດພີ່ນ້ອງເນາະ ເປັນບຸນວາສະໜາເພິ່ນເນາະ. ໂດຍ ເພິ່ນຍັງນ້ອຍຍັງໜຸ່ມກໍມີຜູ້ຊ່ວຍເພິ່ນ. ໂດຍ. ແມ່ຕູ້ນີ້ກໍໃຫຍ່ແລ້ວກໍເຖົ້າແລ້ວ ກໍຍັງບໍ່ມີ ກໍບໍ່ໄດ້ວ່າແນວໃດດອກ. ໂດຍ. ກໍວາສະໜາເຮົາ ຢູ່ໄປເນາະ ຢູ່ໄປ ຢູ່ໄປ ທຳບຸນໄປ ແມ່ຕູ້ເອີຍ. ທຳບຸນໄປ ລົງຕັກບາດຢາດນ້ຳ ໃຜໃຫ້ກິນແລ້ວກໍຂອບໃຈຜູ້ນັ້ນ. ໂດຍ. ໂອ້ຍ ຊ່ວຍຜູ້ນັ້ນຊ່ວຍຜູ້ນີ້ ບຸນເຂົາ. ໂດຍ. ບຸນເຂົາ ມີຜູ້ຊ່ວຍ. ໂດຍ. ບຸນເຮົາ ບັດເຮົາເຖົ້າແລ້ວເດ້ ເພິ່ນຊ່ວຍບໍ່ໄດ້ແຫຼະ. ເພິ່ນກໍ ຄັນຍັງນ້ອຍຍັງໜຸ່ມກໍຍັງຊິໄຄແດ່ ພໍມີຫັນໃຈມາອ່ອນແດ່ ນີ້ເຖົ້າແລ້ວໝົດປັນຍາຂຶ້ນ ໝົດປັນຍາເດີນແດ່. ອ້າຍຊິຖາມເນາະ ອັນ ເດີ ອັນນ້ອງດາວເນາະ ສົມມຸດວ່າອ້າຍນີ້ໄດ້ເຮັດກະຕູບຫຼັງໜຶ່ງຫັ້ນນະ ເຈົ້າຊິມາຢູ່ບໍ່ນຳແມ່ຕູ້? ມາ. ຢູ່ບໍ່? ໂອ້ຍ. ຢ່າປະແມ່ຕູ້ໄດ໋ເນາະ ສົມມຸດວ່າມີພີ່ນ້ອງ ອັນນີ້ກໍຫາກໍເວົ້າວ່າສົມມຸດໄວ້ຊື່ໆຫັ້ນນະ. ສົມມຸດ. ແຕ່ກໍເງິນຄຳຫຍັງກໍບໍ່ມີດອກພີ່ນ້ອງເອີຍເນາະ ສົມມຸດໃຫ້ FC ຟັງເນາະ. ໂດຍ. ຖ້າວ່າມີຫັ້ນນະ ແຕ່ລາງເທື່ອບຸນວາສະໜາທາງແມ່ຕູ້ປຶບເຂົ້າມາ ມັນກໍບໍ່ຮູ້ ເຮົາກໍສ່ອງບໍ່ເຫັນເນາະ. ໂອ້ຍ. ເຂົ້າມາເຮັດກະຕູບຫາແມ່ຕູ້ໃຫ້ເພິ່ນໃໝ່ແດ່ພີ່ນ້ອງເອີຍ. ເພາະວ່າອັນນີ້ກໍປ່ຽນເສົາປ່ຽນຫຍັງເນາະ. ປ່ຽນເສົາ ພໍມີກອງຕະລາງ ພໍໄດ້ດັງພື້ນນະ ກອງຕະລາງກໍໄຄດອກ. ແມ່ນ. ນີ້ບໍ່ມີດັງພື້ນ ດອກມັນລົງບໍ່ແຫຼະ ໄມ້ກໍໄດ້. ລົງບໍ່ແຫຼະ ນີ້ຕຽງນີ້ກໍຍັງ ຕົວນີ້ກໍຈ່ອຍໆບໍ່ແຫຼະນີ້. ຕຽງກໍຊິລົງມາແລ້ວນີ້. ມັນດອກເດ້ ພົນຫົວໃສ່ ຍັງຢູ່ໄປນີ້. ເອົາ ມີແຕ່ວ່າຈັ່ງໃດພີ່ນ້ອງເອີຍເນາະ ທາງເຮົາກໍເຂົ້າມາແວ່ມາຫຼິ້ນນຳແມ່ຕູ້ເອີຍ. ໂດຍ. ບໍ່ໄດ້ມີຂອງຝາກຂອງຕ້ອນຫັ້ນນະ. ໂດຍ. ເຂົ້າມາແວະມາຖາມເບິ່ງພີ່ນ້ອງເອີຍ. ຄະແນນມາຖາມແມ່ຕູ້ນີ້ກໍດີໃຈແລ້ວ ວ່າລູກມາຖາມ. ໂດຍ. ເອົາ ຈັ່ງໃດກະໂອເຄເດີແມ່ຕູ້ເດີ. ຢູ່ດີມີແຮງ. ໂດຍໆ ສະບາຍດີ ສະບາຍດີ ສະບາຍດີເນາະ ພີ່ນ້ອງເອີຍ. ເອົາ ໂອເຄເດີທຸກຄົນເດີ ດຽວຕອນນີ້ກະນ້ອງຫຼ້າຈະຂໍໂຕໄປກ່ອນພີ່ນ້ອງເອີຍ. ນີ້ແຫຼະ ເຮືອນຊານອັນແປ້ນກັນນະພີ່ນ້ອງເອີຍ. ຖືວ່າຈັ່ງໃດພີ່ນ້ອງ ຈົນທີ່ສຸດໃນບ້ານເລີຍກໍວ່າແມ່ນເນາະ. ໄປ ໂອເຄພີ່ນ້ອງ ຈັ່ງໃດກໍຢູ່ດີມີແຮງເນາະພີ່ນ້ອງ. ເອົາ ສະບາຍດີພີ່ນ້ອງ ຈັ່ງໃດກໍຝາກ FC ເນາະ ພິຈາລະນາເບິ່ງນຳກັນເດີທຸກຄົນ. ເອົາ ບາຍບາຍ ບາຍບາຍພີ່ນ້ອງເອີຍເນາະ.